ສະບາຍດີທຸກຄົນ, ມື້ນີ້ພວກເຮົາຢູ່ທີ່ສະໜາມບິນວັດໄຕເນາະ, ຕອນນີ້ເປັນເວລາຢູ່ 14 ໂມງ 58 ເນາະ, ວັນທີ 24 ເດືອນ 10 2025 ພວກເຮົາກະຈະຂຶ້ນຍົນໄປທີ່ອັນນັ້ນເນາະ, ເຮົາກໍຈະໄປທ່ຽວຊຽງໄຮ້ເນາະ, ແຕ່ວ່າທຳອິດຫັ້ນເຮົາຈອງປີ້ຍົນແບບໄດເຣັກໄປລົງຊຽງໄຮ້ເນາະ, ຮອບ 1 ໂມງເຊົ້າຫັ້ນນະ, ແຕ່ວ່າອັນມື້ທີ່ເຮົາຈອງມັນແຄນເຊິລເນາະ, ເຮົາກໍເລີຍຕ້ອງໄດ້ບິນຮອບນີ້, ກໍຄືວ່າຕ້ອງບິນໄປລົງ ບິນຂີ່ໄຊນາອີສເທີນນະ ໄປລົງຊຽງໄຮ້ກ່ອນ ໄປລົງອັນຄຸນໝິງກ່ອນນະທຸກຄົນ, ແລ້ວກໍຈຶ່ງໄດ້ບິນຕໍ່ຈາກສະໜາມບິນຄຸນໝິງຫັ້ນນະ ໄປຕໍ່ທີ່ຊຽງໄຮ້ເນາະທຸກຄົນ. ແຕ່ວ່າຍົນຈີນມັນແອບໍ່ເຢັນກໍເຢັນດີເດ້ນີ້. 都是一次全新的探索。 Path in case of emergency. ທຸກຄົນ ຕອນນີ້ກໍເປັນເວລາຢູ່ 6 ໂມງຈີນແລ້ວເນາະ, ເຮົາກໍຮອດສະໜາມບິນຄຸນໝິງແລ້ວເນາະ, ໂຄດໜາວເລີຍອາກາດ. ພວກເຮົາກໍມາຮອດສະໜາມບິນ, ເຮົາຕ້ອງໄດ້ເຂົ້າ ຕມ ກ່ອນເນາະທຸກຄົນ, ເຮົາຕ້ອງມາປີ້ນອັນນີ້. ເຮົາຂີ່ຍົນມາຈາກນະຄອນຫຼວງວຽງຈັນເນາະ, ມາລົງຢູ່ທີ່ຄຸນໝິງຫັ້ນນະ, ເຮົາຕ້ອງອອກມາ ຕມ ກ່ອນນະທຸກຄົນ, ອອກມາ ຕມ ຈ້ຳສະແຕັມປຶ້ມທຸກຢ່າງ ແລ້ວເຮົາຈຶ່ງຈະເດີນທາງຕໍ່ໄປທີ່ຊຽງໄຮ້ ໂດຍເອີ້ນວ່າໂດເມສຕິກເນາະທຸກຄົນ. ທຸກຄົນ ສະໜາມບິນຄຸນໝິງໂຄດງາມເລີຍ, ທາງນອກກະອາກາດນ້ຳໝອກເຕັມເລີຍເນາະ. ເຢັນເລີຍ ໄປຊັ້ນສາມເລີຍ. ກວດເຂັ້ມເດີທຸກຄົນ, ເພາະແບັດເຕີຣີຫຍັງຫັ້ນນະ, ພວກແບັດເຕີຣີຕ່າງໆເນາະ ຕ້ອງໄດ້ເອົາອອກມາໃຫ້ເຂົາເຈົ້າເບິ່ງໝົດເລີຍ. ພາວເວີແບັງກໍຕ້ອງເບິ່ງເປັນຊີ້ໆ ຈັ່ງຜ່ານ. ປາເກດໃຫຍ່. ເວລາ 21 ໂມງ 29 ນາທີແລ້ວເນາະ, ເຂົາເຈົ້າກໍເອີ້ນຂຶ້ນເຄື່ອງກັນແລ້ວເນາະ. ຖ້ຽວບິນຊຽງໄຮ້ແອລາຍທີ່ຈະໄປສະໜາມບິນປູດົງ ຊຽງໄຮ້ເນາະ, ເວລາ FM 946 ເວລາ 22 ໂມງ 5 ນາທີເນາະ, ເຂົາເຈົ້າເອີ້ນຂຶ້ນເຄື່ອງກັນແລ້ວຕອນນີ້.